ທະຫານຄືດ່ານໜ້າອັນແຂງແກ່ນ, ເປັນກຳແພງເຫຼັກທີ່ໝັ້ນຄົງ, ພ້ອມປົກປ້ອງປະເທດຊາດ. ສະໜັບສະໜູນໂດຍທະນາຄານອິນໂດຈີນ. ທະຫານ ບໍ່ວ່າຍາມສົງຄາມ ຫຼື ສັນຕິພາບ, ເພິ່ນຄືດ່ານໜ້າທີ່ຄອຍປ້ອງກັນປິຕິພູມຂອງພວກເຮົາ, ເປັນທີ່ເພິ່ງພາຂອງປະຊາຊົນໃນຍາມວິກິດ. ເພິ່ນເປັນດ່ານໜ້າປົກປ້ອງແຜ່ນນ້ຳແດນດິນໃຫ້ຢູ່ເຢັນເປັນສຸກ, ບໍ່ໃຫ້ສັດຕູເຂົ້າມາກໍ່ກວນ, ບໍ່ວ່າຮູບການໃດກໍຕາມ. ກຳລັງປະກອບອາວຸດ ຍາມໃດກໍຮັກສາໄດ້ມູນເຊື້ອພິລະອາດຫານ, ທົນທານ, ໜຽວແໜ້ນ ແລະ ເດັດດ່ຽວ, ບໍ່ຍອມຈຳນົນຂອງຊາດລາວ. ພະນັກງານນັກຮົບກອງທັບປະຊາຊົນລາວແຕ່ລະຮຸ່ນ ລ້ວນແຕ່ໄດ້ຜ່ານຜ່າອຸປະສັກຫຍຸ້ງຍາກນານາປະການ, ໄດ້ສຸບຫຼໍ່ຢູ່ໃນແປວໄຟສົງຄາມປະຕິວັດ, ເຮັດສຳເລັດໜ້າທີ່ພາລະກຳປະຫວັດສາດອັນລ້ຳເລີດທີ່ພັກ ແລະ ປະຊາຊົນມອບໝາຍໃຫ້, ສ້າງໜ້າປະຫວັດສາດຍຸກສະໄໝ ແລະ ມູນເຊື້ອວີລະຊົນຂອງຊາດລາວວີລະຊົນຢ່າງສະຫງ່າງາມ. ກຳລັງປ້ອງກັນຊາດໄດ້ປະກອບສ່ວນອັນສຳຄັນ ແລະ ສົມກຽດໃນການປະຕິບັດໜ້າທີ່ຍຸດທະສາດ, ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມ, ເສີດຊູສະຕິລະວັງຕົວ, ກຽມພ້ອມສູ້ຮົບ, ເປັນກຳລັງຫຼັກແຫຼ່ງ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ. ຮັບປະກັນໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ໃນການພັດທະນາເສດຖະກິດສັງຄົມຂະຫຍາຍຕົວຢ່າງຕໍ່ເນື່ອງ, ເປັນເຈົ້າການໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ຈະກໍ່ຄວາມບໍ່ສະຫງົບຢູ່ປະເທດເຮົາຢ່າງມີປະສິດທິຜົນ, ເປັນເຈົ້າການປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາລະບອບອະທິປະໄຕ, ລະບອບປະຊາທິປະໄຕປະຊາຊົນ, ສະກັດກັ້ນຕໍ່ຄວາມສ່ຽງທີ່ຈະເກີດການປະທະກັນຢູ່ຊາຍແດນດ້ວຍຄວາມອົດກັ້ນ, ປົກປັກຮັກສາຜືນແຜ່ນດິນ, ເຂດແດນໄວ້ຢ່າງໝັ້ນຄົງ, ດັ່ງຄຳເວົ້າທີ່ວ່າ ກຳລັງທະຫານຄືດ່ານໜ້າອັນແຂງແກ່ນ, ເປັນກຳແພງເຫຼັກທີ່ໝັ້ນຄົງ, ທີ່ຕໍ່ສູ້ດ້ວຍຄວາມກ້າຫານເດັດດ່ຽວ ແລະ ພ້ອມທີ່ຈະເສຍສະຫຼະເພື່ອຊາດ, ເພື່ອປະຊາຊົນ. ສັງລວມແລ້ວ, ກຳລັງທະຫານຍາມໃດກໍເປັນກຳລັງ ແລະ ພາຫະນະອັນແຫຼມຄົມ ແລະ ເປັນກຳລັງທີ່ເດັດດ່ຽວ, ຍຶດໝັ້ນບົດບາດການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກ, ປັບປຸງກໍ່ສ້າງກຳລັງປະກອບອາວຸດທຸກປະເພດກຳລັງ ຕາມທິດຫັນເປັນທັນສະໄໝ, ໂດຍສຸມໃສ່ປັບປຸງກໍ່ສ້າງກຳລັງດ້ານວິຊາສະເພາະ ໄປຄຽງຄູ່ກັບດ້ານການເມືອງແນວຄິດ, ແບບແຜນຊີ້ນຳບັນຊາ ແລະ ດ້ານການຈັດຕັ້ງ, ພ້ອມທັງເອົາໃຈໃສ່ທະນຸບຳລຸງ ກໍ່ສ້າງຖັນແຖວພະນັກງານສືບທອດໜຸ່ມ ແຕ່ໜັກແໜ້ນໃຫ້ຫຼາຍຂຶ້ນ, ສືບຕໍ່ປະຕິບັດຍຸດທະສາດ ຫັນກຳລັງລົງສູ່ຮາກຖານ, ປັບປຸງຮາກຖານການເມືອງ, ປະສານສົມທົບກັບຂະແໜງປ້ອງກັນຄວາມສະຫງົບ ແລະ ຂະແໜງການອື່ນໆ. ກຳລັງປະກອບອາວຸດພວກເຮົາເຄີຍມີມູນເຊື້ອເພີ່ມພູນຜະລິດຜົນ ແລະ ປະຢັດມັດທະຍັດ, ເຄີຍມີປະສົບການ ແລະ ບົດຮຽນການສ້າງພະລາທິການກັບທີ່ ກໍຄືທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ເປັນຕົ້ນ ການຜະລິດເປັນສິນຄ້າ, ການແກ້ໄຂຊີວິດການເປັນຢູ່, ການກໍ່ສ້າງ, ປັບປຸງຄ້າຍຄູ ແລະ ອື່ນໆ. ຜ່ອນຄຳກັບໄດນາເພ ຕ້ອງເຮັດແນວໃດ? ດຽວມາເບິ່ງກັນ. ປີໃໝ່ນີ້ໃຜຢາກໄດ້ຄຳ, ຈະຊື້ເກັບກະດີ, ຈະຊື້ໄປສົມມາຄົນທີ່ທ່ານຮັກກະໄດ້. ຂໍແນະນຳຊື້ຜ່ານໄດນາເພເລີຍ, ເພາະບໍ່ຕ້ອງຈ່າຍເຕັມ ກໍໄດ້ຄຳມາໃສ່ແບບນີ້ເລີຍ. ງ່າຍໆ, ພຽງແຕ່ເປີດບັນຊີກັບທະນາຄານອິນໂດຈີນ ກໍສາມາດເປີດວົງເງິນໄດນາເພໄດ້ແລ້ວ. ເມື່ອໄດ້ວົງເງິນແລ້ວ ກໍສາມາດນຳໄປໃຊ້ໄດ້ທັນທີ. ເວົ້າເຖິງຄຳແລ້ວ, ຄິດວ່າທຸກຄົນໜ້າຈະຄິດເຖິງຄຳພູວົງເປັນອັນດັບແລກຄືກັນບໍ່? ກໍເພາະວ່າ ຄຳພູວົງ, ຄຳດີ, ຄຳຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ແລະ ທີ່ສຳຄັນ QR ສະແກນຂອງ IB ຄູ່ ແມ່ນມີຢູ່ຄຳພູວົງທຸກສາຂາເລີຍເດີ້.